ກອງປະຊຸມຄົບຄະນະພັກເປີດກວ້າງຄັ້ງທີ 8 ຂອງຄະນະພັກຫ້ອງວ່າການປະທານປະເທດ. ກອງປະຊຸມຄົບຄະນະພັກເປີດກວ້າງຄັ້ງທີ 8 ຂອງຄະນະພັກຫ້ອງວ່າການປະທານປະເທດ ໄດ້ຈັດຂຶ້ນໃນວັນທີ 18 ກຸມພາ 2020 ໂດຍການເປັນປະທານຂອງສະຫາຍ ຄຳເມິງ ພົງທະດີ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການປະທານປະເທດ, ມີຄະນະພັກຄະນະນຳ ພ້ອມດ້ວຍສະມາຊິກພັກສົມບູນສຳຮອງເຂົ້າຮ່ວມ. ສະຫາຍ ເພັດສະໝອນ ພັນທະວົງ ຮອງເລຂາຄະນະພັກ, ຮອງລັດຖະມົນຕີ, ຫົວໜ້າຫ້ອງວ່າການປະທານປະເທດ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການນຳພາຂອງຄະນະພັກຫ້ອງວ່າການປະທານປະເທດໃນໄລຍະຜ່ານມາ. ຄະນະພັກໄດ້ເປັນເຈົ້າການນຳພາ ແລະ ສຶກສາອົບຮົມທາງດ້ານການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານລັດຖະກອນຂອງຕົນຮັບຮູ້ເຂົ້າໃຈ ແລະ ກຳໄດ້ເນື້ອໃນຢ່າງເລິກເຊິ່ງ, ບັນດາມະຕິ, ຄຳສັ່ງ ແລະ ຂໍ້ແນະນຳຕ່າງໆ ໝູນໃສ່ເຂົ້າໃນການປະຕິບັດໜ້າທີ່ວຽກງານ ມີຜົນສຳເລັດຫຼາຍດ້ານ, ເປັນຕົ້ນແມ່ນວຽກງານບໍລິຫານ ແລະ ຄຸ້ມຄອງ, ສ້າງເອກະສານໂຄງການລົງທຶນຂອງລັດ ເພື່ອຂໍປະເມີນຜົນການກະກຽມເຂົ້າແຜນງົບປະມານປີ 2020 ຈຳນວນແປດໂຄງການ. ວຽກງານຄົ້ນຄວ້າສັງລວມ ໄດ້ຄົ້ນຄວ້າສະເໜີຍ້ອງຍໍຂອງພາກສ່ວນທີ່ກ່ຽວຂ້ອງ ເພື່ອພິຈາລະນາອອກລັດຖະດຳລັດຍ້ອງຍໍ ລຽນໃສ່ປະເພດຕ່າງໆ ຈຳນວນ 219 ສະບັບ. ວຽກງານກົດໝາຍນິຕິກຳ ພິຈາລະນາອອກລັດຖະດຳລັດ ປະກາດໃຊ້ກົດໝາຍ 12 ສະບັບ, ການປະກາດສັດຕະຍາບັນເຈັດສະບັບ, ອອກລັດຖະດຳລັດວ່າດ້ວຍການແຕ່ງຕັ້ງຍົກຍ້າຍການນຳຂັ້ນສູງຫ້າທ່ານ, ອອກລັດຖະດຳລັດເລື່ອນຊັ້ນນາຍພົນທະຫານຈຳນວນ 17 ທ່ານ ແລະ ລັດຖະດຳລັດເລື່ອນຊັ້ນນາຍພົນຕຳຫຼວດຈຳນວນ 11 ທ່ານ. ນອກນັ້ນຍັງໄດ້ຕິດຕາມ ແລະ ຊຸກຍູ້ສາມອົງການຈັດຕັ້ງມະຫາຊົນ ເຄື່ອນໄຫວຕາມພາລະບົດບາດຂອງແຕ່ລະອົງການ ເພື່ອຕິດຕາມມະຫາຊົນກ້າວໜ້າເຂົ້າເປັນສະມາຊິກພັກ, ເຊິ່ງຜ່ານມາສາມາດສ້າງມະຫາຊົນກ້າວໜ້າໄປຮຽນສະໜັບສະໜູນ 13 ສະຫາຍ, ຮຽນລະບຽບພັກເຈັດສະຫາຍ, ເຂົ້າເປັນສະມາຊິກພັກສຳຮອງສາມສະຫາຍ ແລະ ເລື່ອນຂຶ້ນສົມບູນສາມສະຫາຍ. ສຳລັບທິດທາງແຜນການໃນຕໍ່ໜ້າ ຈະສູ້ຊົນຮັບປະກັນການນຳພາໃນການເປັນເສນາທິການໃຫ້ແກ່ທ່ານປະທານປະເທດ, ທ່ານຮອງປະທານປະເທດ ໃຫ້ມີຄຸນນະພາບສູງ, ໂດຍສອດຄ່ອງກັບຄາດໝາຍລວມທີ່ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 1 ຂອງຄະນະພັກຫ້ອງວ່າການປະທານປະເທດວາງອອກ, ກໍຄືສູ້ຊົນຫັນວຽກງານຫ້ອງວ່າການປະທານປະເທດໄປສູ່ຄຸນນະພາບໃໝ່, ຮັບປະກັນວຽກງານເສນາທິການຮັບໃຊ້ການນຳຂັ້ນສູງໃຫ້ດີ, ມີຄຸນນະພາບ, ມີການປະສານສົມທົບຢ່າງກົມກ່ຽວ, ເພີ່ມທະວີຄວາມສາມັກຄີໃຫ້ໜັກແໜ້ນເຂັ້ມແຂງ, ເພື່ອສູ້ຊົນໃຫ້ແຕ່ລະໜ່ວຍພັກເຮັດສຳເລັດການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຕາມແຜນການທີ່ກຳນົດໄວ້.